ຕົວນີ້ສັກທັບແປ້ວ ຕົວນີ້ຈະເປັນແປ້ວຜ່າຕັດ ລູກຄ້າມາສັກຕົວນີ້ໃສ່ ແລ້ວບ່ອນທີ່ວ່າມັນເຫັນແປ້ວຢູ່ ຈະເອົາສີແດງໃສ່ໜ້ອຍໜຶ່ງເນາະ ຕັດກັນ. ກໍລູກຄ້າໂຈດຢາກໄດ້ເປັນແມງກະເບືອສາມໂຕ. ຕົວນີ້ຈະເປັນສີຫ້າສີເນາະ ຕັດກັນ. ຕົວນີ້ກໍໃສ່ບືເນາະ ມາບອງກັບສ້າງຄ້ອນ. ເອົາ ຈັດໄປ. ນຽນ. ບ່ອນແຜເກົ່ານີ້ຈະເຈັບເນາະ ເພາະວ່າຕົວນີ້ເປັນແປ້ວຜ່າຕັດ ປະມານ 4-5 ເດືອນເນາະ ມາຖືກຍັງເຈັບຢູ່ເນາະ. ແມງກະເບືອ. ເອົາ ຕັດກັນ.